ກຳລັງຂົນເຄື່ອງຂົນຂອງອອກເຮືອນເນາະ. ເມັດ. ກຳລັງໄປຫາກັນຈັບໄກ່ເດີ ນີ້ເດີ. ໂອ້ ເສັງຫວ່າງກຳລັງເຂົ້າແລ້ວເດີ ຍັງປະມານຢູ່ 5 ເຊັນ. ເຂົ້າແລ້ວ ກຳລັງ 5 ເຊັນ. ເຂົ້າແລ້ວ. ປູນນີ້ປະໄວ້ລະລາແລ້ວ ຟຣີແລ້ວ. ລົດຈັກກໍເຕັມຢູ່. ເກີດມາຫາກະເຄີຍເຫັນ. ບໍ່ ເທື່ອກ່ອນ ເທື່ອກ່ອນບໍ່ເຮັງປານນີ້. ໄດ້ ມັນຈະໄດ້ເອົາຫຼາຍປາ ມັນມີບັດປະ ໂອ້ຍ. ກາບສະບາຍດີ ແລະກະສະຫວັດດີພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວ ສະບາຍດີ ສະຫວັດດີເດີພີ່ນ້ອງເດີ. ໂອເຄເນາະພີ່ນ້ອງເນາະ ມື້ນີ້ຊິມີແນວມາເວົ້າເນາະພີ່ນ້ອງ ກໍຄືພາຍຸເຂົ້າປະເທດລາວເນາະພີ່ນ້ອງເນາະ. ຂໍໃຫ້ປອດໄພເຫດນ້ຳໄຫຼຊຸ ວັນທີ 29 ເດືອນ 9 ປີ 2025 ເນາະພີ່ນ້ອງເນາະ ເວລາປະມານບ່າຍໂມງເນາະ ກໍຄື 13 ນາລິກາ 0 ນາທີເນາະ ທີ່ບ້ານພຽງໄຄ້ ແຂວງຫົວພັນ ເນື່ອງຈາກມີຝົນຕົກໜັກຫຼາຍຊົ່ວໂມງຕິດຕໍ່ກັນ. ສຳລັບປະຊາຊົນທ່ານໃດທີ່ອາໄສຢູ່ລຽບແຄມນ້ຳ ຫຼື ພື້ນທີ່ຕ່ຳ ຂໍໃຫ້ເຄື່ອນຍ້າຍຂອງມີຄ່າເນາະທຸກຄົນເນາະ ກໍຄືຝົນຕົກເນາະພີ່ນ້ອງເນາະ ຝົນຕົກໜັກກໍຄືພາຍຸເຂົ້າ. ຂ້ອຍເຫັນ ປ້ອ ບາງຄລິບເນາະພີ່ນ້ອງເນາະ ພັດຈົນກະວ່າເປັນພາຍຸລົມຫົວກຸດໄປເລີຍເນາະ. ນ້ຳຖ້ວມສູງຈົນໄດ້ຂີ່ເຮືອ ເຕືອນການສັນຈອນຈຸດຫ້ວຍແຍງ ເສັ້ນທາງວິລະບູລີ ເຊໂປນ ແຂວງສະຫວັນນະເຂດ ວັນທີ 29 ເດືອນ 9 ປີ 2025 ເນາະພີ່ນ້ອງເນາະ ເວລາປະມານ 12 ໂມງ 30 ນາທີເນາະ. ກໍຄືຫຼາຍບ້ານຫຼາຍເມືອງເນາະ ຢູ່ປະເທດລາວເຮົາໃນຕອນນີ້ກໍຄື ບາງບ້ານກໍນ້ຳຖ້ວມເນາະພີ່ນ້ອງເນາະ ກໍຄືສົງສານບາງຄົນເນາະ ບາງຄົນກໍ ອີ່ຫຍັງກໍວ່າ ເຂົ້າກຳລັງຊິສຸກເນາະພີ່ນ້ອງເນາະ ເຂົ້າກຳລັງຊິສຸກ ນ້ຳປະຖ້ວມເນາະພີ່ນ້ອງ. ໂອ້ ເປັນຕາສົງສານພໍ່ແມ່ພີ່ນ້ອງຄົນລາວເຮົາເນາະ ປະສົບບັນຫາ ນ້ຳຖ້ວມໜັກຫຼາຍເຂດ ເຫດນ້ຳຖ້ວມສູງທີ່ບ້ານໂສຍ ເມືອງ ແຂວງວຽງໄຊ ຍັງເມືອງວຽງໄຊ ແຂວງຫົວພັນ ເນື່ອງຈາກມີຝົນຕົກໜັກຫຼາຍຊົ່ວໂມງຕິດຕໍ່ກັນ ເຮັດໃຫ້ເກີດນ້ຳໄຫຼຊຸກະທັນຫັນ. ຂໍໃຫ້ຜູ້ອາໄສຢູ່ແຄມນ້ຳ ຫຼື ພື້ນທີ່ຕ່ຳ ຮີບເກັບເຄື່ອງມີຄ່າໄວ້ບ່ອນສູງ. ຂໍໃຫ້ນ້ຳ ຫຍັງ ຂໍໃຫ້ນ້ຳລົງໄວໆ ແລະ ຂໍໃຫ້ທຸກຄົນປອດໄພເນາະ. ກໍຄືຂໍໃຫ້ນ້ຳລົງໄວໆນີ້ບໍ່ໄດ້ຜົນແລ້ວເນາະພີ່ນ້ອງເນາະ ຕ້ອງໄປຊ່ວຍພໍ່ແມ່ພີ່ນ້ອງເນາະພີ່ນ້ອງເນາະ ຕ້ອງໄປຊ່ວຍ. ເຮົາຊ່ວຍກໍຈັ່ງທີ່ວ່າເນາະ ຈັກຊິຜູ້ໃດຊິໄປຊ່ວຍເນາະ ກໍຄືຫຼາຍບ້ານຫຼາຍເມືອງຫຼາຍແຂວງເນາະພີ່ນ້ອງ. ນ້ຳຖ້ວມວັນທີ 29 ເດືອນ 9 ກໍຄື ອັນນີ້ຈະເປັນວັນທີ 29 ແລ້ວເນາະພີ່ນ້ອງເນາະ ເວລາປະມານ 2 ໂມງ ກໍຄື 14 ນາລິກາເນາະພີ່ນ້ອງ ເກີດເຫດນ້ຳຖ້ວມທີ່ບ້ານເວີນແຄມ ເມືອງສາມັກຄີໄຊ ແຂວງອັດຕະປື. ໄລຍະນີ້ປະເທດລາວຂອງເຮົາກຳລັງອາດຈະໄດ້ຮັບຜົນກະທົບຈາກພາຍຸລູກດັ່ງກ່າວ ເຊັ່ນດຽວກັບຂໍ ຫຍັງນີ້ ເຊັ່ນດຽວກັບຂໍໃຫ້ຕິດຕາມຂ່າວພະຍາກອນອາກາດຢ່າງໃກ້ຊິດ ຫຍັງປະມານນີ້ເນາະ. ສະພາບນ້ຳໄຫຼແຮງ ນ້ຳຖ້ວມທີ່ບ້ານສົບຕຽງ ເມືອງຊຳໃຕ້ ແຂວງຫົວພັນ ວັນທີ 29 ເວລາເນາະພີ່ນ້ອງເນາະ. ກໍຄື ອັນນີ້ກໍຈະເປັນຂ່າວທີ່ຂ້ອຍເອົາມາລວມໆກັນເລີຍນະພີ່ນ້ອງເນາະ ຫຼາຍບ້ານຫຼາຍເມືອງຫຼາຍແຂວງເນາະພີ່ນ້ອງເນາະ. ຕາດູຕົນພີ່ນ້ອງເອີຍ, ພາບຄວາມເສຍຫາຍຫຼາຍ ນ້ຳຖ້ວມບ້ານຫົວນາ ເມືອງຊຳໃຕ້ ແຂວງຫົວພັນ ວັນທີ 29 ເດືອນ 9 ປີ 2025. ຈາກເຫດການນ້ຳໄຫຼຊຸຄັ້ງນີ້ ເຮັດໃຫ້ບ້ານເຮືອນຂອງປະຊາຊົນ, ລົດໃຫຍ່, ເສົາໄຟຟ້າ ເຂົາໄດ້ຮັບຄວາມເສຍຫາຍຫຼາຍ ແລະ ເຕັມໄປດ້ວຍເສດໄມ້ຈຳນວນຫຼາຍ. ຂໍໃຫ້ທຸກຄົນຜ່ານພົ້ນວິກິດຄັ້ງນີ້ໂດຍໄວນະພີ່ນ້ອງເນາະ. ກໍຄືເລົ່າເຂົ້າເນາະພີ່ນ້ອງເນາະ. ດຽວຂ້ອຍຊິແປະຮູບໄວ້ນີ້ນະພີ່ນ້ອງເນາະ. ກໍຄືເລົ່າເຂົ້າຂອງພໍ່ແມ່ປະຊາຊົນເນາະ ລົ້ມບາງຄົນກໍເນາະພີ່ນ້ອງເນາະ ເພາະວ່ານ້ຳມັນພັດມາເດ້ ພັດແຮງ ແລ້ວກໍພັດເອົາເລົ່າເຂົ້າ ພັດເອົາເຮືອນປະຊາຊົນເນາະພີ່ນ້ອງເນາະ. ເປັນຕາສົງສານເຂົາເຈົ້າເນາະ. ເຫດນ້ຳຖ້ວມວັນທີ 29 ເດືອນ 9 2025 ທີ່ບ້ານໄຮ ເມືອງວິລະບູລີ ແຂວງສະຫວັນນະເຂດ ເນື່ອງຈາກມີຝົນຕົກໜັກຫຼາຍຊົ່ວໂມງຕິດຕໍ່ກັນເນາະພີ່ນ້ອງ. ກໍຄືເຫັນໝູ່ຄູ່ໂພສຢູ່ທີ່ປະເທດລາວເນາະພີ່ນ້ອງເນາະ ເຂົາບອກວ່າພາຍຸບົວລອຍບໍ ອີ່ຫຍັງປະມານນີ້ແຫຼະເນາະ. ໜ້າຈະແມ່ນເນາະພີ່ນ້ອງເນາະ ພັດມາແຕ່ຫວຽດນາມບໍ ຜ່ານລາວເນາະ ປະມານນີ້ເນາະພີ່ນ້ອງເນາະ. ກໍຄືນ້ຳຖ້ວມເນາະພີ່ນ້ອງ ຢູ່ບ້ານ ທາງບ້ານຂ້ອຍກໍເນາະ ນ້ຳຖ້ວມໄຮ່ຖ້ວມນາເນາະພີ່ນ້ອງ ບໍ່ໄດ້ຖ້ວມບ້ານ ແຕ່ກໍຖ້ວມໄຮ່ນາ ເຂົ້າກຳລັງຊິພໍກ່ຽວບາງຄົນເນາະພີ່ນ້ອງ ບາງຄົນກໍມັນກຳລັງແບບວ່າ ເຂົ້າກຳລັງມານຫັ້ນນະ ພາສາລາວເຂົາຊິເອີ້ນວ່າເຂົ້າກຳລັງມານເນາະ ເຂົ້າກຳລັງມານ ເຂົ້າກຳລັງຊິແບບວ່າ ຊິແຕກຮວງຫັ້ນນະພີ່ນ້ອງ ຊິແຕກແລ້ວຊິອອກຮວງມາຊິສຸກຫັ້ນນະ. ບາງຄົນກໍສຸກໄປແລ້ວເນາະພີ່ນ້ອງ ແຕ່ປະສົບບັນຫານ້ຳຖ້ວມຝົນຕົກເນາະພີ່ນ້ອງ. ໂອ້ໂຫ ນີ້ໜ້າເຫັນໃຈຄົນລາວເຮົານີ້ເນາະ ປະສົບບັນຫາແບບນີ້ເນາະ ຫຼາຍບ້ານຫຼາຍເມືອງເນາະ. ໂອ້ໂຫ ສົງສານເນາະພີ່ນ້ອງເນາະ ເຫັນແລ້ວກໍສົງສານເນາະ. ຢູ່ທາງບ້ານກໍມີຂ່າວຢູ່ເນາະພີ່ນ້ອງເນາະ ຝົນຕົກໜັກຫຼາຍຊົ່ວໂມງແຫຼະ ບາງຄົນກໍໄປເຮັດວຽກເຮັດຫຍັງບໍ່ໄດ້ເນາະພີ່ນ້ອງ. ເປັນຫຍັງຈຶ່ງວ່າໄປເຮັດວຽກບໍ່ໄດ້? ຝົນຕົກຫັ້ນແຫຼະເນາະ ຝົນຕົກໜັກກໍເລີຍໄປໃສບໍ່ໄດ້ ກໍເລີຍຕ້ອງໄດ້ນອນຢູ່ເຮືອນເນາະ. ບາງຄົນກໍໂພສລົງໂຊຊຽວຈົ່ມຢູ່ເນາະວ່າ ໂອ້ຍ ຝົນຕົກພາຍຸບົວລອຍນີ້ມັນເຮັດແລ້ວວ່າໄປໃສກໍບໍ່ໄດ້ເນາະ ໄດ້ແຕ່ນອນຢູ່ເຮືອນ ອີ່ຫຍັງປະມານນີ້ເນາະພີ່ນ້ອງເນາະ. ຝົນຕົກອີ່ຫຼີຫຼໍ ຢູ່ປະເທດລາວເຮົາເນາະ ຢູ່ຝັ່ງໄທກໍຕົກຢູ່ແຖວຂ້ອຍຢູ່ນີ້ ແຕ່ວ່າຕົກບໍ່ຄ່ອຍແຮງ ບໍ່ຄ່ອຍຫຼາຍປານໃດເນາະພີ່ນ້ອງເນາະ. ຕົກຄ່ອຍໆ ຕົກແບບວ່າ ຕົກພໍດີເຢັນຫັ້ນນະ ຊ່ວງປະມານທຸ່ມກວ່າໆນີ້ແຫຼະ ທຸ່ມກວ່າໆ ເຖິງ 6 ໂມງນີ້ແຫຼະເນາະ. ຕົກແປັບດຽວກໍເຊົານະ ແຕ່ວ່າຢູ່ປະເທດລາວຕົກຫຼາຍຊົ່ວໂມງເນາະ. ຂ້ອຍເຫັນຄລິບເຂົາຖ່າຍລົງໃນສື່ໂຊຊຽວເນາະ ຝົນ ແບບວ່ານ້ຳໃນຫ້ວຍເນາະ ບ້ານຂ້ອຍມັນຊິມີຫ້ວຍເນາະພີ່ນ້ອງເນາະ ມັນຈະມີຫ້ວຍໃກ້ໆກັບບ້ານເນາະ ຢູ່ຕີນບ້ານເລີຍເນາະຫ້ວຍ ແຕ່ວ່ານ້ຳແຕ່ລະປີນີ້ບໍ່ເຄີຍຖ້ວມນະ ເພາະວ່າມັນເປັນເນີນສູງເນາະພີ່ນ້ອງ ແລ້ວນ້ຳມັນກໍຊັດໄປ ມັນບໍ່ໄດ້ຖ້ວມຢູ່ບ້ານຂ້ອຍເນາະ. ແຕ່ເຂົາມີໂຄງການວ່າຊິເຮັດເຂື່ອນ ແຕ່ວ່າປະຊາຊົນບໍ່ຍອມຫຍັງສັກຢ່າງນີ້ແຫຼະເນາະ ໄດ້ຮັບຜົນກະທົບຫຼາຍ ກໍເລີຍບໍ່ໄດ້ເຮັດເນາະ. ແຕ່ຊັ້ນເຂົາກໍຄິດວ່າຊິມາເຮັດ ເຫັນວ່າທາງບ້ານ ທາງເມືອງ ທາງແຂວງເຂົາມາເບິ່ງຫັ້ນນະວ່າຊິເຮັດອ່າງເກັບນ້ຳເນາະ ກໍເລີຍເຮັດບໍ່ໄດ້ເນາະ ເພາະວ່າມັນໂດນຜົນກະທົບຫຼາຍເນາະ. ແລະອີກຢ່າງກໍຖ້າມັນຂາດເນາະ ມັນຊິຊັດເຂົ້າໝູ່ບ້ານ ເຂົາກໍເລີຍບໍ່ໃຫ້ເຮັດເນາະ ກໍເລີຍໂຈະໂຄງການໄວ້ກ່ອນ. ແຕ່ບໍ່ຮູ້ວ່າເຂົາຊິກັບມາເຮັດອີກບໍ່ ຫຼືວ່າຈັ່ງໃດກໍບໍ່ຮູ້ຄືກັນນະພີ່ນ້ອງນະ. ດຽວຂ້ອຍມີໂອກາດ ດຽວຂ້ອຍຊິຖ່າຍໃຫ້ເບິ່ງນະພີ່ນ້ອງວ່າມັນເປັນແນວໃດເນາະ. ຜົມກໍຍາວເດ້ພີ່ນ້ອງເອີຍ ບໍ່ໄດ້ຕັດເນາະ ຂໍອະໄພນະພີ່ນ້ອງເນາະ. ຄລິບນີ້ກໍສ່ຳນີ້ເນາະພີ່ນ້ອງເນາະ. ກາບຂອບອົກຂອບໃຈພໍ່ແມ່ພີ່ນ້ອງໝົດທຸກໆຄົນ ວ່າຝັ່ງໄທຝັ່ງລາວເນາະພີ່ນ້ອງ. ກາບຂອບຄຸນຂອບໃຈທຸກຄົນເດີພີ່ນ້ອງເດີ. ອາດຈະເວົ້າຄ່ອຍເນາະ. ບາຍບາຍ.